Hello everyone, today we are going to learn basic of English, episode second. So this episode is talk about how to read vowel A, E, I. ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາຮຽນພາສາອັງກິດພື້ນຖານໃນຕອນທີສອງເນາະ, ເຊິ່ງຈະໄດ້ເວົ້າກ່ຽວກັບການອ່ານສະຫຼະ. ເຊິ່ງວິດີໂອນີ້ຈະໄດ້ສະເໜີເປັນຕົວ A, E ແລ້ວກໍ I ສາມຕົວໄປກ່ອນເນາະ, ເຊິ່ງວ່າຕົວທີ່ເຫຼືອເປັນ O, U, Y ຈະສະເໜີໃນຕອນທີສາມ. ຕ້ອງຂໍຢ້ຳກ່ອນວ່ານີ້ຈະເປັນເບສິກແທ້ໆ, ຈະເປັນການປຽບທຽບໃຫ້ເບິ່ງວ່າ ຕົວນີ້ມັນປຽບທຽບກັບສະຫຼະນີ້ໃນພາສາລາວ. ແຕ່ຖ້າຄົນເຂົ້າໃຈພື້ນຖານບ່ອນນີ້ແລ້ວ ຄ່ອຍໄປພັດທະນາເປັນຂັ້ນແອດວານສ໌, ຖ້າເຂົ້າໃຈພື້ນຖານບ່ອນນີ້ແລ້ວຈະຮູ້ອ່ານ ແລ້ວກະເຂົ້າໃຈໄດ້ງ່າຍຂຶ້ນເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາໄປເລີ່ມກັນເລີຍ. ຝາກກົດໄລ ແລະ ກົດຕິດຕາມຊ່ອງຂອງພວກເຮົາແດ່ເດີ້. ມາ ຕົວແລກເປັນ A ເນາະ, A A ທຽບເປັນສະຫຼະ ໃນພາສາລາວຈະທຽບເປັນສະຫຼະແອ, ສະຫຼະເອ ແລະ ສະຫຼະອາ. ເຮົາມາເບິ່ງໃນກໍລະນີທີໜຶ່ງເນາະ, A ທຽບເປັນສະຫຼະແອ ເມື່ອມີພະຍັນຊະນະຢູ່ທ້າຍ. ເຊັ່ນວ່າ ຕົວຢ່າງ ແມ່ນ A ລວມກັບ N ທີ່ທຽບເປັນຕົວ ນ ໃນພາສາລາວກໍເປັນສະຫຼະແອນເນາະ. A ເປັນສະຫຼະແອ, N ເປັນຕົວ ນ ເປັນສະຫຼະແອນ. ອ່ານວ່າແມນ ແປວ່າຜູ້ຊາຍ, ແຟນ ແປວ່າພັດລົມ, ກັບແບັກ ແບັກ G ທຽບເປັນຕົວ ກ ແມ່ນບໍ່? ໃນ EP ທີໜຶ່ງເນາະ, ຖ້າຍັງຈື່ພວກນີ້ບໍ່ໄດ້ກໍກັບໄປເບິ່ງ EP ທີໜຶ່ງກ່ອນວ່າຕົວໃດທຽບເປັນພະຍັນຊະນະຕົວໃດເນາະ. ໂອເຄ G ທຽບເປັນຕົວ ກ ເຊິ່ງວ່າ ດັ່ງນັ້ນ ຄຳນີ້ຈຶ່ງອ່ານວ່າແບັກ ທີ່ແປວ່າຖົງ. ກໍລະນີທີ່ A ປຽບເປັນສະຫຼະເອ ເມື່ອຢູ່ຄູ່ກັບ E ແຕ່ວ່າຕ້ອງມີພະຍັນຊະນະຢູ່ກາງ ເຊັ່ນວ່າ ເນມ N A M E N A M E ເນາະ, M ທຽບເປັນຕົວ ມ ແມ່ນບໍ່? ເອົາ ສະຫຼະເອກັບຕົວ ມ ກໍເປັນສະຫຼະເອມ, ມາໃສ່ກັບຕົວ ນ ກໍເອີ້ນວ່າເນມ ທີ່ແປວ່າຊື່ເນາະ. ຕົວຕໍ່ມາ ເມັກ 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 ເນາະ ແປວ່າສ້າງ ແປວ່າສ້າງເນາະ. ເດດ ແປວ່າວັນທີ ເດດ. ຕົວຕໍ່ໄປ A ຈະທຽບເປັນສະຫຼະອາ ອອກສຽງວ່າອາ ນີ້ແບບເມື່ອຢູ່ຄູ່ກັບຕົວ R A R ເນາະ ແລະ ມີພະຍັນຊະນະຢູ່ທ້າຍ ຫຼືບໍ່ກໍໄດ້ເນາະ. ໂອເຄ ເບິ່ງຕົວຢ່າງ, ຕົວຢ່າງເຊັ່ນວ່າ car car ແປວ່າລົດເກັງ. C ແປວ່າ ທຽບເປັນຕົວ ຄ ແມ່ນບໍ່? ຕົວນີ້ ດັ່ງນັ້ນຕົວນີ້ຈຶ່ງອ່ານວ່າ car. Star star ແປວ່າດາວ. S ທຽບເປັນຕົວ ສ ເປັນ ສ ເນາະ, T ເປັນ ທ ດັ່ງນັ້ນຈຶ່ງອ່ານວ່າ star ແປວ່າດາວ. Park park ແປວ່າສວນສາທາລະນະ. ກໍລະນີທີ່ພະຍັນຊະນະລົງທ້າຍດ້ວຍ A L ກໍລະນີເນາະ ທີ່ພະຍັນຊະນະລົງທ້າຍດ້ວຍ A L ຫຼືວ່າ A double L ໃນທີ່ນີ້ຈະອອກສຽງເປັນສະຫຼະໂອ ຫຼືວ່າ ອໍ ຫຼືວ່າ ອໍ. ຕົວຢ່າງເຊັ່ນ national national ແປວ່າແຫ່ງຊາດ. Central central ແປວ່າສູນກາງ. Wall wall ແປວ່າກຳແພງ. ແລະ ໃນກໍລະນີທີ່ A ບໍ່ມີພະຍັນຊະນະ ຫຼື ສະຫຼະຢູ່ທ້າຍ ຈະອອກເປັນສຽງສະຫຼະອາ ເປັນສຽງສະຫຼະອາເນາະ. ຕົວຢ່າງເຊັ່ນວ່າ banana banana ແປວ່າໝາກກ້ວຍ. Extra extra ແປວ່າພິເສດ extra ແປວ່າພິເສດນະ. Umbrella umbrella ແປວ່າຄັນຮົ່ມ. ບັດນີ້ເຮົາມາກ່າວເຖິງ E E ເມື່ອທຽບກັບພາສາລາວເນາະ ຈະທຽບເປັນສະຫຼະເອ ແລະ ສະຫຼະອີ. E ຈະທຽບເປັນສະຫຼະເອ ກໍຕໍ່ເມື່ອມີພະຍັນຊະນະຢູ່ທ້າຍ ເຊັ່ນຄຳວ່າ pen E ເປັນສະຫຼະເອ N ເປັນຕົວນໍ ສະນັ້ນເປັນສະຫຼະເອັນ ອ່ານວ່າ pen. ແລ້ວກໍ D ເປັນຕົວດໍ E ເປັນສະຫຼະເອ EA ອ່ານທຽບເປັນສະຫຼະເອດ ໄປອ່ານວ່າ bed ທີ່ແປວ່າຕຽງ. Leg ກໍເຊັ່ນກັນເນາະ ແປວ່າຂາ. ບາດນີ້ E ເມື່ອຄູ່ກັບ A ຈະທຽບເປັນສະຫຼະອີ ເມື່ອມີພະຍັນຊະນະຢູ່ທ້າຍ ຫຼື ບໍ່ກໍໄດ້ເນາະ ເຊັ່ນວ່າ tea tea ແປວ່ານ້ຳຊາ. Please please ເນາະ ແປວ່າກະລຸນາ ກະລຸນາ. Speak speak ແປວ່າເວົ້າ. ແລະ E ເມື່ອຢູ່ຄູ່ກັນສອງຕົວເປັນ double E ເນາະ ຈະທຽບເປັນສະຫຼະອີ ຕ້ອງມີພະຍັນຊະນະຢູ່ທ້າຍ ຫຼື ບໍ່ກໍໄດ້ເນາະ ເຊັ່ນຕົວຢ່າງ see see ແປວ່າພົບພໍ້. Tree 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 ທີ່ແປວ່າຕົ້ນໄມ້. Beef beef ທີ່ແປວ່າຊີ້ນງົວ. ກໍລະນີທີ່ E ມີພະຍັນຊະນະ ລົງທ້າຍພະຍັນຊະນະດ້ວຍ EL ຫຼື E double L ຈະອອກສຽງເປັນສະຫຼະແອວ ເປັນສະຫຼະແອວ ຫຼື ສະຫຼະເອວ ສະຫຼະແອວເນາະ. ຕົວຢ່າງເຊັ່ນຄຳວ່າ tell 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 ແປວ່າບອກ. Well ແປວ່າດີ. Well ແປວ່າດີເນາະ. Sell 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 ແປວ່າຂາຍ. ໃນຄວາມຈິງມັນຈະອອກເປັນສຽງສະຫຼະແອວກັບສະຫຼະເອວເນາະ. ມັນຈະເປັນ sell sell ເຄິ່ງກາງ ສະຫຼະແອວກັບສະຫຼະເອວ. ໂອເຄ ກໍລະນີທີ່ E ລົງທ້າຍພະຍັນຊະນະດ້ວຍ LE ເນາະ LE ຈະອອກສຽງເປັນສະຫຼະໂອ ທີ່ໄດ້ເນາະ. ເມື່ອກີ້ເປັນ EL ເປັນສະຫຼະແອວ ບາດນີ້ LE ເປັນສະຫຼະໂອ. ຕົວຢ່າງ table table ແປວ່າໂຕະ. Little little ແປວ່ານ້ອຍ. Bottle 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 ແປວ່າຂວດແກ້ວ. ມາເຖິງ I ເນາະ ເຊິ່ງວ່າ I ໃນພາສາອັງກິດຈະທຽບເປັນສະຫຼະອິໃນພາສາລາວ ແລະ ສະຫຼະໄອ. ໃນກໍລະນີທຳອິດເນາະ I ທຽບເປັນສະຫຼະອິເມື່ອມີພະຍັນຊະນະຢູ່ທ້າຍ ເຊັ່ນຄຳວ່າ I ເປັນສະຫຼະອິ N ເປັນຕົວນໍ ສະນັ້ນຕົວນີ້ຈະເປັນສະຫຼະອິນເນາະ ອ່ານວ່າ ຕິນ ຕິນ ແປວ່າຈ່ອຍບາງ. ກະ fish fish ແປວ່າປາເນາະ. ຢ່າລືມ S ກັບ H ເມື່ອມາລວມກັນຈະເປັນ H H ເນາະ H ປາກຈະຍາວອອກມາ. Fish ແປວ່າປາ. Pig ແປວ່າໝູ. ໄອ ເມື່ອຢູ່ກັບອີ ຈະເປັນສະຫຼະໄອ. ເຊັ່ນຄຳວ່າ time time ແປວ່າເວລາ. Site site ແປວ່າສະຖານທີ່ເນາະ. White white ແປວ່າສີຂາວ. ຖ້າໃຜຍັງຈື່ບໍ່ໄດ້ວ່າຕົວໃດທຽບເປັນພະຍັນຊະນະຕົວໃດ, ຂໍແນະນຳໃຫ້ກັບໄປເບິ່ງໃນ EP ທຳອິດກ່ອນເນາະ. ມາເຖິງ ໄອ ເມື່ອຢູ່ຄູ່ກັບ GHT ເປັນ IGHT ເນາະ ຈະເປັນອອກສຽງເປັນສະຫຼະໄອ ແລະ ຕ້ອງມີພະຍັນຊະນະຢູ່ທາງໜ້າ. ຕົວຢ່າງ light light ແປວ່າດອກໄຟ ດອກໄຟ. Night night ແປວ່າກາງຄືນ. Right right ແປວ່າຖືກຕ້ອງ. ແລະ ໄອ ເມື່ອຢູ່ກັບ ND ຈະທຽບເປັນສະຫຼະໄອເຊັ່ນກັນເນາະ. ມັນຈະບໍ່ໄດ້ເປັນສະຫຼະອິນເດ້ ມັນຈະເປັນສະຫຼະໄອ. IND ທຽບເປັນສະຫຼະໄອ ເມື່ອມີພະຍັນຊະນະຢູ່ທາງໜ້າ. ຕົວຢ່າງເຊັ່ນວ່າ kind kind ແປວ່າໃຈດີ. Find find ແປວ່າພົບພໍ້ ພົບ find I find him ຂ້ອຍພົບລາວ. Mind mind ແປວ່າຈິດໃຈ. ກໍລະນີທີ່ໄອລົງທ້າຍພະຍັນຊະນະດ້ວຍ IL ຫຼືວ່າ ILL ຈະອອກສຽງເປັນສະຫຼະອິວ ເຊັ່ນຄຳວ່າ will will ແປວ່າຈະ. Milk milk ແປວ່ານ້ຳນົມ. Still still ແປວ່າຍັງຄົງເນາະ ຍັງ. ແຕ່ມີ ທຸກກົດຍ່ອມມີຂໍ້ຍົກເວັ້ນ ເຊັ່ນຄຳວ່າ ພວກນີ້ຈະອອກເປັນສຽງສະຫຼະໂອເນາະ ມີຄຳວ່າ pencil pencil ທີ່ແປວ່າສໍດຳ. Council council ແປວ່າສະພາ. April April ທີ່ແປວ່າເດືອນເມສາ ຫຼືວ່າເດືອນ 4 ນັ້ນເອງ. ຈື່ໄວ້ເດີ້. ມາຮອດນີ້ກະຈົບພຽງເທົ່ານີ້ສຳລັບການອ່ານສະຫຼະ A E I ເນາະ. ເຊິ່ງວ່າໃນ EP ຕໍ່ໄປ ຫຼືວ່າ EP ທີ 3 ຈະໄດ້ມານຳສະເໜີເປັນ O U Y ເນາະ. ຢ່າລືມກົດໄລ ແລ້ວກະກົດ Subscribe ກົດກະດິ່ງນຳເດີ້ ເພື່ອຈະໄດ້ບໍ່ພາດຄລິບຕໍ່ໄປທີ່ເຮົາຈະມາສະເໜີເປັນ ບໍ່ວ່າຈະເປັນສະຫຼະ O U Y ຫຼືວ່າການປະສົມສະຫຼະ ສະຫຼະປະສົມ ແລ້ວກະຫຼັກການຂຽນຊື່ໃນວິດີໂອຕໍ່ໄປທີ່ເຮົາຈະໄດ້ເຮັດອອກມາເນາະ. ບາຍບາຍ see you next video.